ດີ ມີຫຍັງໃຫ້ຊ່ວຍບໍ່? ສະບາຍດີ ເຈົ້າ ຈະມາແຈ້ງອອກ. ໂດຍ ຈະມາແຈ້ງອອກເນາະ. ເຈົ້າ ລົບກວນທ່ານຊື່ຫຍັງເນາະ? ຊື່ເຢວັງ. ອໍ ຂໍເລກຫ້ອງຂອງທ່ານແດ່. ອໍ ເລກຫ້ອງແມ່ນ 102. 102 ເນາະ. ໂດຍ ຂໍກະແຈຫ້ອງພັກແດ່ເຈົ້າ. ໂດຍ ທ່ານບໍ່ໄດ້ລືມເຄື່ອງອີ່ຫຍັງຕ່າງໆບໍ່ເຈົ້າ ຫຼືວ່າທ່ານໄດ້ເກັບເຄື່ອງຂອງທ່ານອອກໝົດແລ້ວ? ເກັບໝົດແລ້ວ. ເກັບໝົດແລ້ວເນາະ. ໂດຍ. ໂດຍ ຖ້າແປັບໜຶ່ງເດີ. ເຈົ້າ. ໂດຍ ນີ້ຈະແມ່ນໃບບິນຂອງທ່ານເນາະ, ນີ້ຈະແມ່ນບິນຄ່າຫ້ອງ ແລ້ວກະນີ້ຈະແມ່ນບິນບໍລິການສິ່ງຕ່າງໆ. ຂໍໃຫ້ທ່ານກວດເບິ່ງແດ່ເນາະ. ໂດຍ ຖ້າທ່ານກວດວ່າຖືກຕ້ອງແລ້ວ ນີ້ຈະແມ່ນ ຂໍໃຫ້ທ່ານເຊັນຕົງນີ້ເລີຍ. 30,000 ກີບນີ້ແມ່ນຄ່າຫຍັງ ຄ່າຫຍັງ? ໂດຍ ນີ້ຈະແມ່ນຄ່າບໍລິການເສີມຕ່າງໆເນາະ, ແມ່ນທ່ານໄດ້ບໍລິການ ກໍຄືໃຫ້ທ່ານໄດ້ໃຫ້ພະນັກງານຂອງພວກເຮົານຳອາຫານຂຶ້ນໄປໃຫ້ທ່ານພາຍໃນຫ້ອງເນາະ, ນີ້ຈະເປັນຄ່າບໍລິການເສີມ. ໂດຍ ທ່ານຈະສະດວກຈ່າຍດ້ວຍເງິນສົດ ຫຼື ບັດເຄຣດິດເຈົ້າ? ອໍ ເປັນບັດເຄຣດິດ. ເຄຣດິດເນາະ. ເຈົ້າ. ໂດຍ ຂໍລະຫັດບັດເຄຣດິດຂອງທ່ານແດ່ເຈົ້າ. ໂດຍ ຂໍອະນຸຍາດໃຫ້ທ່ານເຊັນຢູ່ແຈນີ້ເດີເຈົ້າ. ເຈົ້າ ຂອບໃຈ. ພວກເຮົາໄດ້ບລັອກເງິນຂອງທ່ານໄວ້ແລ້ວ. ທ່ານຍິນດີບໍ່ທີ່ຈະໃຫ້ພວກເຮົາໃຊ້ຈ່າຍໃນຄ່າບໍລິການເສີມຂອງທ່ານ ຫຼືວ່າທ່ານຈະຈ່າຍຕ່າງຫາກເນາະ? ອໍ ໃຊ້ສ່ວນທີ່ບລັອກນັ້ນຈ່າຍເລີຍກໍໄດ້. ໃຊ້ສ່ວນທີ່ບລັອກນັ້ນເລີຍເນາະ. ໂດຍ. ໂດຍ ນີ້ຈະເປັນເຈ້ຍຟີດແບັກ ຂໍລົບກວນທ່ານໜ້ອຍໜຶ່ງເນາະ ໃຫ້ທ່ານຂຽນຄຳຄອມເມັນ ເພື່ອວ່າທາງໂຮງແຮມຂອງເຮົາຈະນຳໄປປັບປຸງອີ່ຫຍັງຕ່າງໆ. ໂດຍ ສຳລັບໃນໂອກາດໜ້າ ຖ້າທ່ານຕ້ອງການມາພັກໃນໂຮງແຮມຂອງພວກເຮົາ ແມ່ນທ່ານສາມາດໂທມາຈອງກັບທາງໂຮງແຮມຂອງພວກເຮົາໄດ້ເນາະ. ໂດຍ ພວກເຮົາຍິນດີຕ້ອນຮັບທ່ານຢູ່ສະເໝີ. ໂດຍ ທ່ານມີກະເປົາຈັກໜ່ວຍເຈົ້າ? ມີອັນດຽວ ເຮົາຖືມາແລ້ວ ບໍ່ເປັນຫຍັງ. ໂອເຄເນາະ. ໂດຍ ຂໍຂອບໃຈທີ່ມາໃຊ້ບໍລິການກັບທາງໂຮງແຮມຂອງພວກເຮົາ. ເຈົ້າ. ຂໍໃຫ້ທ່ານເດີນທາງໂດຍສະຫວັດດີພາບ. ເຈົ້າ ຂອບໃຈ. ຂອບໃຈ.